ນັບແຕ່ເອົາຊ້າງສາມຫົວນີ້ມາເປັນທຸງນີ້ ເມືອງລາວບໍ່ສະຫງົບຈັກເທື່ອ ຂ້າຟັນຫັນແທງກັນບໍ່ມີແລ້ວ ແຕ່ເໜືອຕະຫຼອດໄປ ມັນເປັນຈັ່ງຊັ້ນ. ກໍເພາະວ່າກໍຄືເສືອຫຼາຍໂຕຢູ່ຖ້ຳດຽວ ມັນຊິໄດ້ຈັກເທື່ອ ມັນກັດກັນລະບໍ່? ອັນນີ້ແຫຼ້ວ ໃຫ້ພວກທ່ານເຂົ້າໃຈນະ ຊ້າງສາມຫົວແມ່ນເລື່ອງເຈົ້າຫຼວງພະບາງ ເຈົ້າວຽງຈັນ ເຈົ້າຈຳປາສັກ ມັນຂັດກັນ. ເຫັນບໍ່ ເຈົ້າບຸນອຸ້ມກັບເຈົ້າສີສະຫວ່າງວັດທະນາ ສະໄໝນັ້ນກໍບໍ່ຖືກກັນ. ໃຫ້ສະເດັດບຸນອຸ້ມນີ້ເປັນຜູ້ກວດລາຊະການແຜ່ນດິນ ເຫັນບໍ່? ໝໍນີ້ກໍເອົາທ່າແຂກລົງໄປແມ່ນຂອງເພິ່ນໝົດ. ໄຮ່ນາຕາກ້ານີ້ ບ່ອນໃດມັນເປັນມັນງາມກໍໄປລວມເອົາໝົດລະບໍ່? ຈານອິນຢູ່ເຊຍຕົ້ນນີ້ ລາວຮູ້ຈັກດີເລື່ອງສະເດັດບຸນອຸ້ມ. ກໍບໍ່ວ່າ ຂ້າພະເຈົ້າກໍບໍ່ປະໝາດຄຸນດອກເນາະ ສິ່ງດີກໍດີ ອັນເຈົ້າຊີວິດກໍຄົນນັບຖື ຈັ່ງຊັ້ນແຫຼະ. ເຮົາຊະນະແລ້ວ ເຮົາຊິແຕ່ງໃຫ້ພວກທ່ານເປັນເຈົ້າຊີວິດແຫຼະ ແຮງຫຼາຍ 300 ກວ່າຄົນ. ແຕ່ເຈົ້າຊີວິດຕາມແຜນຂອງຂ້າພະເຈົ້ານີ້ ບໍ່ແມ່ນທຳມະດາເດ້ ບໍ່ແມ່ນຮ່ວມໄດ້ຮ່ວມເປັນ. ແລ້ວເຮົາກ່າວມາໝົດ ໄລ່ມາໝົດ ໄລ່ເລກມາໝົດ ຄິດຄົ້ນຢ່າງຖີ່ຖ້ວນແລ້ວ ວ່າເປັນຫຍັງຊາດລາວນີ້ໃຫຍ່ທີ່ສຸດ ແຕ່ວ່ານ້ອຍທີ່ສຸດ. ມັນເນື່ອງມາຈາກເຫດຜົນອັນໃດ? ອັນນີ້ມັນເນື່ອງຈາກຜູ້ນຳພາ ແຜນການນຳປະເທດ ນະໂຍບາຍໃຫ້ຄົນປະຕິບັດ ແລະ ຜູ້ນຳພາ ມັນຈຶ່ງເສຍ. ໃຫຍ່ທີ່ສຸດແຕ່ບໍ່ມີ ນ້ອຍທີ່ສຸດກໍຈົນໝົດ. ເນື່ອງຈາກອັນນີ້ແຫຼະ ເລື່ອງແຜນການ ເນື່ອງຈາກແຜນການ ເນື່ອງຈາກນະໂຍບາຍ ເນື່ອງຈາກການນຳພາ ໃດຈັ່ງວ່າຈັ່ງຊັ້ນ ມີຢູ່ແຜນ ແຕ່ແຜນເພື່ອຄອບຄົວເຂົາ ເພື່ອພັກເພື່ອພວກ ເພື່ອລາຊາເຂົາເທົ່ານັ້ນ ບໍ່ແມ່ນວ່າເພື່ອປະຊາຊົນໃນຊາດ. ນະໂຍບາຍຄືກັນ ກໍນະໂຍບາຍກໍເພື່ອຄອບເພື່ອຄົວເຂົາຊື່ໆ ເຫັນບໍ່? ອຸປະມາວ່າຖ້າລູກຫຼານເຂົາຜິດ ບໍ່ຖືກໂທດ ບໍ່ມີການປັບໃໝ ເຫັນບໍ່? ນັ້ນແຫຼະເຂົາວ່ານະໂຍບາຍຄອບຄົວ. ຄັນຄົນຄືກັນ ການນຳພາກໍແມ່ນຄົນ. ອັນນີ້ມັນຂາດອັນນີ້ແຫຼະ ເມືອງລາວຈັ່ງເສຍໝົດ. ຂ້າພະເຈົ້າຄົ້ນຄວ້າມາໝົດ. ຄັນອຸປະມາວ່າ ໃຜກໍເອົາຕົວລອດເປັນຍອດດີ. ເຈົ້ານັ້ນ ເຈົ້າຫຼວງພະບາງກໍໄປພໍ້ເພິ່ນ, ເຈົ້າຈຳປາສັກໄປວຽງຈັນ, ເຈົ້ານ້ອຍເມືອງພົນກໍໄປພໍ້ເພິ່ນ, ມັນກໍຂັດແຍ່ງກັນບໍ່ແລ້ວຈັກເທື່ອ. ໃນເມື່ອຂັດກັນແລ້ວ ຜູ້ໃດເສຍໄຊມັນຕ້ອງເອົາແກ້ວມາ, ຜູ້ນັ້ນກໍເອົາໄທມາ. ຈັ່ງຊັ້ນເມືອງລາວຈັ່ງເສຍ. ຂ້າພະເຈົ້າກໍມີແຜນ ຢາກຄ້າຍໆກັນກໍບໍ່ຄ້າຍດອກ ເພາະອັນນີ້ໃນໂລກມັນຄືກັນ. ແຕ່ແຜນຂ້າພະເຈົ້ານີ້ ໂລກບໍ່ເຄີຍເຮັດມາ. ຈະເຮັດຕ່າງໝູ່ໝົດ. ຄັນເຮົາຊະນະນີ້ ມັນຊິຮ້ອນໝົດໂລກ. ເຂົາຊິນຳແຜນເຮົານີ້ ເພາະມັນຊິໄປຮ້ອນໝົດ ມັນຊິໄປຮ້ອນໝົດ. ເຫັນບໍ່? ຂ້າພະເຈົ້າກໍມີແຜນຄືກັນ. ຂ້າພະເຈົ້າມີແຜນ ຄືຈັ່ງຊີ້ ຂ້າພະເຈົ້າຈະແຕ່ງໃຫ້ພວກທ່ານກໍເປັນເຈົ້າຊີວິດຄືກັນ 360 ຄົນເຈົ້າຊີວິດ ແຮງຫຼາຍ ແມ່ນຈັ່ງວ່າຫຼາຍ ແຕ່ລະ 360 ເຂົາຊິເຄີຍມີຈັກເທື່ອໃນໂລກນີ້? ເພາະວ່າຖ້າເຂົາແກວ່ງຖິ້ມລະເບີດໃສ່ມັນກໍບໍ່ຕາຍໝົດບາດດຽວເດ້. ຢາຍກັນຢູ່ທຸກບ່ອນນີ້ ເຫັນບໍ່? ແຕ່ທິດສະດີນະໂຍບາຍອັນດຽວຫັ້ນ 360 ຄົນ ແຜນໜຶ່ງ ນະໂຍບາຍແຕ່ງຊະອີກ ແມ່ນຄົນເປັນຜູ້ແຕ່ງໃຫ້ເໝາະສົມກັບຈິດໃຈພໍ່ແມ່ພີ່ນ້ອງປະຊາຊົນ ໃຫ້ຄົນໃນຊາດຫັ້ນມັກ. ເຈົ້າຊີວິດນີ້ບໍ່ແມ່ນຫວນໄດ້ຫວນເປັນຄືເຈົ້າຊີວິດປັດຈຸບັນນີ້ໃດ໋. ທຸກປະເທດນີ້ສືບກັນມາ ພໍ່ຕາຍລູກແທນ ລູກຕາຍຫຼານແທນກັນຕິດໆ. ຈະຊົ່ວປານໃດກໍຕ້ອງແທນ ຂີ້ໂຫດສາມານ ຫູໜວກຕາບອດກໍຕ້ອງແທນ. ເອົາ ແນວນັ້ນມັນກໍເສຍໝົດແລ້ວບໍ? ຫົວຄິດປັນຍາບໍ່ມີກໍແທນຢູ່ເລື້ອຍ. ອັນນີ້ຂ້າພະເຈົ້າບໍ່ເຮັດຈັ່ງຊັ້ນ. ໃຜຈະມາເປັນເຈົ້າຊີວິດມາໄດ້ ແຕ່ຜ່ານເງື່ອນໄຂ ທຸກຊົນຊາດຊົນເຜົ່າ ລຸງສີລຸງມີ ຄົນຂໍທານກໍມາເປັນເຈົ້າຊີວິດໄດ້. ແຕ່ຕ້ອງຜ່ານເງື່ອນໄຂ ບໍ່ແມ່ນຫວນໄດ້ຫວນມາ ເປັນຈັ່ງຊັ້ນ. ແຕ່ນີ້ວ່າແນວແຜນທີ່ຈະຂັດໃຈ ນະໂຍບາຍທີ່ຈະຂັດໃຈຜູ້ທີ່ມາເປັນເຈົ້າຊີວິດ ຄືວ່າ ນາມສະກຸນໃດ ພວກເຈົ້າພວກຈອມ ເຄີຍກິນເຮືອງອຳນາດມາແລ້ວ ກິນບ້ານກິນເມືອງຄອງອຳນາດມາແລ້ວ ໄດ້ທຳຄວາມຊົ່ວມາແລ້ວ ເຮັດໃຫ້ເມືອງລາວຈິບຫາຍວາຍວອດນີ້ ເຂົ້າມາເປັນເຈົ້າຊີວິດນີ້ບໍ່ໄດ້ເດັດຂາດ ໃນໄລຍະ 200 ປີ ສອງສະຕະວັດ ເພາະຢ້ານບາດແຜເກົ່ານີ້ມັນຈະມາກັບຄືນເດ້. ປ້ອງກັນໄວ້. ອັນນີ້ບໍ່ແມ່ນຂ້າພະເຈົ້າເຫັນແກ່ໂຕເດ້ ຂ້າພະເຈົ້າເຫັນແກ່ຄົນໃນຊາດ ເຫັນແກ່ແຜ່ນນ້ຳແດນດິນຂອງເຮົາ ຈັ່ງຊັ້ນ. ເພາະຂ້າພະເຈົ້ານີ້ກໍຊິໄດ້ ຫຼືຊິລົງນະຮົກຂຶ້ນສະຫວັນກໍຍັງບໍ່ຈັກເທື່ອ. ແຕ່ວ່າຄວາມຊົ່ວມັນຍັງບໍ່ໄດ້ສ້າງເທື່ອ. ກໍພະຍາຍາມສຸດຂີດຫັ້ນແຫຼະ. ອັນນີ້ແຜນຂອງຂ້າພະເຈົ້ານີ້ມີແລ້ວ ນະໂຍບາຍກໍມີແລ້ວ ແຕ່ຍາກທີ່ສຸດ ເຮັດແຜນມັນງ່າຍເດ້ ເຮັດແຜນ ຈະໃຊ້ສະໝອງຄິດກໍເຫັນໂລດ ຈະແຕ້ມໃສ່ເຈ້ຍກໍງ່າຍ ຈະເຮັດແບບໃດ ເຫັນບໍ່? ແຕ່ງນະໂຍບາຍໃສ່ກໍງ່າຍ ມີຄວາມຮູ້ໜ້ອຍໜຶ່ງກໍແຕ່ງໄດ້ ແຕ່ວ່າຄົນນີ້ຕິມັນຍາກ ເລືອກຄົນແລ້ວມັນຍາກທີ່ສຸດ. Audio Jungle.